າະວ່າບ້ານເຮົາຄົນມັກມ່ວນ ໃຫ້ມ່ວນຢ່າງດຽວເດີພີ່ນ້ອງເດີ. ຕົວນີ້ກໍຂໍໃຫ້ພີ່ນ້ອງເຮົາເຂົ້າໃຈເນາະ ໃນດ້ານທີ່ຂອງປະເພນີເນາະ ກໍຂໍນຳພີ່ນຳນ້ອງເຮົາເນາະ. ແລ້ວແຕ່ເວລາທີ່ວ່ານີ້ເນາະ ຕໍ່ໄປແມ່ນຂ້າພະເຈົ້າຂໍເປີດເນາະ ພິທີສຽງກອງນີ້ເນາະ ເປັນທາງການເນາະ ນັບແຕ່ເວລານີ້ເປັນຕົ້ນໄປເນາະ ຂໍຂອບໃຈ. ຂໍສຽງຕົບມືແດ່. ເຂົ້າສູ່ການແຂ່ງຂັນເນາະ ຄູ່ທຳອິດເນາະ ເປັນກອງເຍົາວະຊົນຊາຍ ຄູ່ທີໜຶ່ງ ບ້ານຟາງແດງ ພົບກັບໂພນທອງໃຕ້. ຟາງແດງຢູ່ມຸມແດງ ໂພນທອງໃຕ້ຢູ່ມຸມນ້ຳເງິນ ຫຼືວ່າມຸມຟ້າ. ຂໍສຽງຟາງແດງແດ່. ຂໍສຽງໂພນທອງໃຕ້ແດ່. ຄົນພໍໆກັນ ເອົາສຽງກອງເປັນຫຼັກເດີພີ່ນ້ອງເຮົາ. ກະຂໍອະນຸຍາດເນາະ ເຊີນກຳມະການເທິງເວທີ ແມ່ນທ່ານກິແກ້ວ ເຖິງພະຈັນ. ກຳມະການໃຫ້ຄະແນນຜູ້ທີໜຶ່ງ ທ່ານສະກົນ ພັນສະຫວ່າງ. ກຳມະການຄະແນນຜູ້ທີສອງ ທ່ານໄມຕີ. ທ່ານທີສາມ ທ່ານຄຳໄມ ພົມໂສພາ. ທ່ານທີສີ່ ທ່ານອຸດອນ. ທ່ານທີຫ້າ ທ່ານຄຳສະໄໝ ພົມ ພົມ ມາ ເຊີນເດີທ່ານຄຳສະໄໝເດີ. ຍັງກຳມະການຜູ້ໜຶ່ງເນາະ ໂພນທອງໃຫຍ່ເຮົາ ຂໍເຊີນນຳທ່ານຄຳສະໄໝ ວົງພົມ. ເອົາ ຮຽນເຊີນນຳທ່ານຄຳສະໄໝ. ຢູ່ໃສລະ? ທ່ານຄຳສະໄໝ ວົງພົມ ຂໍເຊີນເດີ ເປັນກຳມະການຕັດສິນໃຫ້ຄະແນນ. ກຳມະການລວບລວມຄະແນນ ແມ່ນທ່ານກຽງຄຳ. ເອົາ ຮຽນເຊີນທ່ານຄຳສະໄໝ ຜູ້ຢູ່ໃກ້ ໂພນທອງ ເອົາຄວັກເພິ່ນໃຫ້ແດ່ເດີ. ມາແລ້ວບໍ່? ເອົາ ຫ້ວຍ ລືມກັນ. ເອົາ ເຊີນເອົາບິກ ເອົາອັນນັ້ນໃຫ້ເພິ່ນເດີ. ໄດ້ ໄດ້ ມາ ມາ ຕ້ອນຮັບ. ກອງເຊຍຫຼາຍຂະໜາດ. ຫຼານເຮົາລົງຈາກລົດ ໄຟຟ້າ ໄຟຟ້າ. ຫຍັບລົງ ຫຍັບລົງ ລົງ ລົງ ລົງໂລດ ລົງໂລດ. ເບິ່ງໃຫ້ແດ່ ເບິ່ງໃຫ້ແດ່. ທ່ານຟ້າວເດີ. ຂໍສຽງຟາງແດງແດ່. ຂໍສຽງໂພນທອງໃຕ້ແດ່. ຍົກທີໜຶ່ງຜ່ານໄປ. ເອົາ ເບິ່ງ ເບິ່ງເດີ ລູກຫຼານເຮົາເດີ. ການແຂ່ງຂັນມີສາມຍົກເນາະ. ປະທານຊີ້ນຳກອງເຍົາວະຊົນ ພະອາຈານໃຫຍ່. ໂອ້ຍ ຍິ້ມຢູ່ທາງນີ້ເພິ່ນວ່າ. ທ່ານຟ້າວ ບີບທາງກາງ. ໂອເຄ. ຄູ່ຕໍ່ໄປ ມ່ວງຄຳ ແກ້ງກາງ ກາກຽງໃບ. ໂອ້ ບາງແດງໃນຄືຫາວ. ເຊົາກ່ອນ ເຊົາກ່ອນ. ຂໍສຽງໂພນທອງໃຕ້ແດ່. ຂໍສຽງຝັ່ງແດງແດ່. ພໍໆກັນ. ທີໜຶ່ງ ທີສອງ ແລ້ວແຕ່ກຳມະການ. ເອົາ ກຳມະການເຮົາໃຫ້ຄະແນນແລ້ວ ແລ້ວກໍລວບລວມມາໃຫ້ທ່ານເຕັມຄຳເນາະ ປ້ອນມາເລີຍ. ເອົາເຈ້ຍໃຫ້ເພິ່ນແດ່ຕິ. ໃສ່ຜ້າເດີ. ອີກເທື່ອໜຶ່ງ ຂໍສຽງແດ່. ເລກທີ່ອອກ ຜົນການຕັດສິນບໍ່ເປັນເອກະສັນ 4 ຕໍ່ 1 ມຸມຟ້າຊະນະ. ມຸມແດງ ມຸມແດງ ຂໍອະໄພ ມຸມແດງ ມຸມແດງ ຂໍອະໄພ ຂໍອະໄພເດີ ມຸມແດງ ມຸມແດງ ມຸມແດງຊະນະ ຂໍອະໄພ ຂໍອະໄພ. ຂໍອະໄພ ຂໍອະໄພນຳພີ່ນ້ອງເນາະ ເບິ່ງ ອັນນີ້ເພິ່ນຂຽນມາ ເບິ່ງໂອເຄ ມຸມແດງຊະນະ 4 ຕໍ່ 1. ເອົາ ບໍ່ເປັນຫຍັງເນາະ ຂໍອະໄພ. ເອົາ ຄູ່ຕໍ່ໄປ ມ່ວງຄຳ ແກ້ງກາງ ເຍົາວະຊົນຊາຍ. ລົງ ລົງ ເອົາແດງລົງ. ເອົາ ມ່ວງຄຳ ມຸມແດງ ແກ້ງກາງ ມຸມນ້ຳເງິນ. ຖືວ່າຝັ່ງແດງໃນ ລໍຖ້າຊິງ ວ່າໃຜຊິໄດ້ ລະຫວ່າງມ່ວງຄຳກັບແກ້ງກາງ ເຂົ້າໄປຊິງກັບຝັ່ງແດງໃນ. ຮະ ຫຍັບທາງໃຫ້ແດ່ເດີ. ໜ້ອຍໆ ຫັ້ນ ໜ້ອຍໆ ຫັ້ນ ບໍ່ໄດ້ຕີ ຫັ້ນລົງເດີ ຫັ້ນເດີ. ລົງ ລົງ ລົງໜ້ອຍໆ. ເອົາມືກອງຂຶ້ນມານຳຕິ ລຸງເສືອ ເອົາຂຶ້ນມາໂລດ ມືກອງເຈົ້າຫັ້ນ ເອົາຂຶ້ນມາໂລດ. ແມ່ນ ມາຫຼາຍ ແມ່ນຫຼາຍ. ແກ້ງກາງ. ປະເພດຍິງ ໂພນທອງໃຕ້ເນາະ ກຽມເດີ. ຫຼັງຈາກຄູ່ນີ້ແລ້ວ ເພດຍິງ ພົບກັບແກ້ງກາງ. ບັນຍາກາດບຸນບັ້ງໄຟ ບ້ານຝັ່ງແດງ ໂພນທອງເດີ. ຂະນະນີ້ກຳລັງກະກຽມເພື່ອແຂ່ງກອງ. ໂອ້ ແກ້ງກາງ ໄດ້ ໄດ້ ໄດ້. ໄດ້ ໄດ້ ໄດ້. ແກ້ງກາງ ຫຍັບກອງເຂົ້າຫາກັນອີກຈັກໜ່ອຍກໍໄດ້ຕິ. ແນມມາພີ້. ເອົາຄູ່ນ້ອຍ ເອົາຄູ່ນ້ອຍ ອາຈານເພິ່ນບໍ່ເອົາເດີ ເຈົ້າພາບເພິ່ນບໍ່ເອົາຄູ່ໃຫຍ່ ເອົາຄູ່ນ້ອຍ ເພິ່ນວ່າມີຄູ່ນ້ອຍ. ເອົາຄູ່ນ້ອຍເພິ່ນວ່າ ໂຕນີ້ກອງເຍົາວະຊົນ. ເອົາລົງ. ເອົາ 32 33 ນີ້ນະ. ເອົາ ອົດເອົາ ສື່ສານກັນຜິດໜ້ອຍໜຶ່ງ ເພາະວ່າກອງອັນນີ້ເປັນກອງນ້ອຍ ໜ້າ 33 ເນາະ. ກອງຄູ່ນ້ອຍແກ້ງກາງເນາະ ກອງເຍົາວະຊົນຫັ້ນນະ. ລົງຈາກລົດແດ່ຫັ້ນ ລົງຈາກລົດແດ່ຫັ້ນ. ຫັ້ນເດ້ ລູກກອງເຂົາມາຢູ່ ອາຈານກໍດີ. ກອງຕົວນັ້ນເຂົ້າແຂ່ງຂັນປະເພນີເນາະ ບໍ່ທັນຮອດປະເພນີ. ຕົວນີ້ມັນຈະແມ່ນ. ກອງຄູ່ນີ້ເຄີຍແພ້ເຄີຍຊະນະກັນມາແລ້ວເນາະ ໄດ້ພໍ້ກັນແລ້ວເນາະ. ຈັ່ງຊັ້ນແລ້ວໃຫ້ພີ່ໃຫ້ນ້ອງເຮົາ ເທິງຊົມເທິງເຊຍ ວ່າໃຜຊິດັງກວ່າໃຜ. ເອົານັກກິລາເຂົ້າມາທາງໜ້າແລ້ວກະ ອັນນັ້ນເດີ ຕັ້ງດິນໂລດ. ເອົາ ຕັ້ງດິນ ມັນດົງ ມັນບໍ່ໄດ້ນະ ຕັ້ງດິນໂລດ. ເອົາອອກ ມັນຕັ້ງບໍ່ໄດ້ດອກ ມັນໃຫຍ່. ຄັນຕິດນ້ຳໜັກມືກອງໃສ່ກັນນີ້ ບໍ່ໄດ້ປຽບເສຍປຽບເນາະ ອາຈານເຕັງຄຳເນາະ ພັດຫົວຕໍ່ເທົ້າ. ນີ້ຈັ່ງແມ່ນເຍົາວະຊົນ. ທ່ານຟ້າວ ທ່ານຟ້າວ ຫຼານອວຍໜ້າມາທາງນີ້ກ່ອນ. ຈົບຍົກທີໜຶ່ງ. ຂໍສຽງແດ່. ວ່ານອນເບິ່ງມືກອງເມືອງຄຳບາດນີ້ ອ່ອນເປັນອ່ອນບາດນີ້. ພໍ ພໍ ໂອ້ຍ ນີ້ແມ່ນຫາວເມືອງຄຳກະດີ. ບໍ່ ບໍ່ ເອົາຜູ້ຊາຍ ຜູ້ຊາຍ ຜູ້ຍິງຄັນຟ້າວເຂີນ ເອົາຜູ້ຊາຍເບິດສາມ ຜູ້ຍິງລົງກ່ອນ. ໂອ້ ຫາວຮອດຜູ້ຍິງເດ້ ເມືອງຄຳບໍ່ໄດ້ໂສດ. ພໍ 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 ອານຸນ ພໍ ຂໍສຽງມ່ວງຄຳແດ່ ຂໍສຽງແຕ່ງກາງແດ່. ມາຫຼາຍຄືກັນ. ຜົນການຕັດສິນ 4 ຕໍ່ 1 ມຸມແດງຊະນະ. ແຕ່ງກາງບໍ່ທັນເອົາລົງໃນກອງເດີ ແຕ່ງກາງຢູ່ມຸມແດງ ເພດຍິງ. ມ່ວງຄຳລົງ. ແກນກາງ ເພດຍິງເຍົາວະຊົນ ມຸມແດງ ໂພນທອງໃຕ້. ເອົາກອງມ່ວງຄຳລົງ. ແກນກາງຍັງ ເພດຍິງ ເພດຍິງກອງນ້ອຍຄືກັນ ກອງເຍົາວະຊົນຄືກັນ ກອງນີ້ແຫຼະ. ມີບໍ່ກອງນ້ອຍຄູ່ໜຶ່ງ? ເອົາມາໂລດ ກອງຜູ້ຍິງເອົາມາໂລດ. ຄັນຈັ່ງຊັ້ນ ໂພນທອງໃຕ້ ເພິ່ນໃສ່ສີແດງມາ ເພິ່ນຢູ່ສີແດງເລີຍເດີ ເພດຍິງເດີ. ແກນກາງ ມຸມນ້ຳເງິນ ເອົາຈັ່ງຊັ້ນຊະ ເພາະວ່າມັນຂຶ້ນທາງດຽວກັນ. ສຳລັບເພດຍິງ ມີສາມທີມເຂົ້າການແຂ່ງຂັນເນາະ ຖືວ່າຝັ່ງແດງໄປຊິງຊະນະເລີດກັບມ່ວງຄຳ. ໂພນທອງບໍ່? ໃສ່ອາຈານກີຄືໃຫຍ່ແທ້ກອງເຈົ້າ ມັນຄືໃຫຍ່ແທ້ແມ່ນບໍ່? ຄູ່ນີ້ບໍ່? ເອົາແກນກາງເຮົາ ນຳກອງຂຶ້ນມາ. ຂໍສຽງໂພນທອງໃຕ້ເດີ. ເລີ່ມລຽນກັນຢູ່ບໍ່? ຈັກໜ່ອຍພໍ່ໃຫຍ່ ມັນເຂົ້າໃກ້ກັນຫຼາຍກ້ອງຫັ້ນ. ເອົາຫຍັບອອກມາອີກຈັກໜ່ອຍ ຢ້ານພອດຟາດກັນນັ້ນດອກ. ອວຍໜ້າມາພີ້. ໂອເຄ ເອົາ ໄດ້ນະ 10 ວິເດີ ເມື່ອກີ້. ບໍ່ແມ່ນທຳມະດາ. ອີກ 3 ປີຕໍ່ໜ້າ ແຕ່ລະວັດໃຫ້ມີເດີ ທີມຍິງ. ໂອ້ ພໍ່ໃຫຍ່ແສງນີ້ຫ້າວເປັນຫ້າວ. ພໍແລ້ວ ຂໍສຽງຕົບມືໃຫ້ແດ່. ຄວາມສະເໝີພາບຍິງຊາຍເນາະ. ຜົນການຕັດສິນ ມຸມແດງ 5-0. ເຂົ້າສູ່ການແຂ່ງຂັນສາຍປະເພນີກອງນ້ອຍເນາະ. ດາບຟອງແດງໃນ ພົບກັບໜອງແຕ້ໃຫຍ່. ເອົາ ຂໍຮຽນເຊີນເດີ ຄະນະກອງຟອງແດງ ຖືວ່າກອງໃນສາຍກອງນ້ອຍເຮົາ 45 ຊັງຕີແມັດລົງມາ ເຮົາຈັດເປັນປະເພດກອງນ້ອຍ. ຂໍຮຽນເຊີນຄະນະກອງຟອງແດງໃນ ບ້ານໜອງແຕ້ໃຫຍ່ເນາະ ຟອງແດງຢູ່ມຸມແດງ ໜອງແຕ້ມຸມຟ້າ. ຖືວ່າປະເພດຍິງ ໂພນທອງໃຕ້ຈະໄດ້ໄປຊິງກັບມ່ວງຄຳ ເພດຍິງເນາະ. 200. ຄະນະນຳກອງສິງ ປະເພດກອງນ້ອຍ ບ້ານຝັ່ງແດງ ມຸມແດງ ໜອງແຕ້ ມຸມຟ້າ ຂໍຮຽນເຊີນ. ຫາຜ້າຢາງມາປົກລົດ ປົກເຄື່ອງສຽງນີ້ເດີ ພໍ່ໃຫຍ່ເຕ້ຍ. ຜ້າລຳສອງຜືນເນາະ ຢ້ານໄວ້. ໜອງແຕ້ ໜອງແຕ້ ຂໍຮຽນເຊີນ. ມາແລ້ວໄປ ໜອງແຕ້? ໂອເຄ. ປະເພດກອງນ້ອຍ ມີສີ່ຄູ່. ເອົາສອນປົດຜ້າສີເຫຼືອງຫັ້ນອອກແດ່ ມັນກໍຫົວເຂົາເຈົ້າເນາະ ປົດອອກໂລດ. ຫາຜ້າຢາງໃຫ້ເດີ ພໍ່ໃຫຍ່ເຕ້ຍເດີ ສອງຜືນ. ເອົາ ຫາຜ້າຢາງມາໃຫ້ພະອາຈານເຮົາແດ່ ເພິ່ນຊິປົກເຄື່ອງສຽງເພິ່ນເນາະ. ມຸມແດງ ຂຶ້ນແມ່ນມາບ້ານຝັ່ງແດງ. ຂໍສຽງເຊຍຝັ່ງແດງແດ່. ຂໍສຽງເຊຍໜອງແຕ້ໃຫຍ່ແດ່. ຍົກທີໜຶ່ງຜ່ານໄປ. ຄູ່ຕໍ່ໄປ ມ່ວງຄຳ ແກ້ງກາງ ກຽມເດີ. ຂໍສຽງໜອງແຕ້ເດີ. ຂໍສຽງຝັ່ງແດງເດີ. ສິນ ໄດ້ແກ່ ມຸມຟ້າ 4 ຕໍ່ 1 ສຽງ. ຄູ່ຕໍ່ໄປ ແກ້ງກາງ ມ່ວງຄຳ. ອາຈານແກ້ງກາງມາເຈີແຕ່ມ່ວງຄຳລາວວ່າ ບັດໃດກໍເຈີແຕ່ອາຈານສາຄອນລາວ. ເປັນການແລກປ່ຽນແພ້ຊະນະເນາະ ເປັນການແລກປ່ຽນເຊິ່ງກັນແລະກັນເດີ. ມຸມແດງ ມ່ວງຄຳ, ແກ້ງກາງ ມຸມຟ້າ. ສຳລັບກອງໃຫຍ່ ຄັນບ້ານບົກພ້ອມແລ້ວ ມາທາງກຳມະການເດີ. ຄັນບໍ່ພ້ອມກໍຊິຫຍັບຄູ່ໃຫ້ເນາະ. ຄູ່ນີ້ແມ່ນການພົບກັນລະຫວ່າງມ່ວງຄຳກັບບ້ານແກ້ງກາງ ກອງນ້ອຍ 45 ລົງເນາະ ເພາະວ່າທາງຄະນະກຳມະການເຮົາຈັດກອງອອກເປັນສອງປະເພດ ປະເພດໃຫຍ່ 46 ຫາ 55 ເນາະ ເພື່ອບໍ່ໃຫ້ການໄດ້ປຽບເສຍປຽບ. ແລ້ວກໍມີລາງວັນຊະນະເລີດທັງສອງສາຍ. ກອງທັງເຂົ້າຕີເດີ ກອງເດີ ທາງນອກເດີ. ກອງຊົມກອງເຊຍ ມັກໃຜເຊຍໃຜເນາະ. ເອົາຕີນຮ້ອງຂຶ້ນຕີ ແກ້ງກາງເຮົາ ເອົາຕີນມາຮ້ອງ. ຖືວ່າສາຍກອງນ້ອຍເປັນ ພົບກັນເປັນຄູ່ທີສອງ ຄູ່ທີສາມ. ຄູ່ທີສາມ ກະກຽມໄວ້ ນາສົມຫວັງ ບ້ານຈິກເນາະ ກະກຽມໄວ້ເດີ. ກອງຄູ່ນີ້ທ່ານຟ້າວຕີກ່ອນເດີ ກົດກ່ອນເດີ. ອີງໃສ່ສະພາບເວທີເຮົາໜ້ອຍ ຂຶ້ນສາມຄົນກ່ອນເນາະ ຂຶ້ນເທື່ອລະຄົນ ມື້ຕີກໍໄດ້ ມາຈັບກອງສອງຄົນ. ລົງກ່ອນ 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 ມືກອງລົງກ່ອນ ຈັ່ງຂຶ້ນນຳຫຼັງກໍໄດ້ ມັນເວທີເຮົາຄັບແຄບເນາະ. ຂໍສຽງແກ້ງກາງແດ່. ຂໍສຽງມ່ວງຄຳແດ່. ກໍດີ ອາຈານສາຄອນນີ້ ບໍ່ເປັນທຳມະດາ ແອວດີຂະໜາດ. ໂອ້ ຫົວໜ້າທີມບໍ່ຍອມ ເຮັດເອງບາດນີ້ ພໍ່ໃຫຍ່ເສີດ. ເອົາ ລຸ້ນເຮຟວີເວດ ເຈີເຮຟວີເວດບາດນີ້ ສົມນ້ຳສົມເນື້ອ. ໃຫຍ່ ໃຫຍ່ຢືນທາງຂ້າງ ໃຫຍ່ໄຟຖົງລົງເດີ ແມ່ຄອນຊິດີຊິເດີ ໃຫຍ່ເດີ. ຫຍັບອອກ ຫຍັບອອກ ຫຍັບອອກກ່ອນ ນັ່ງລົງຫັ້ນຊັ້ນຫັ້ນ. ໂອ້ ຂໍສຽງແກ້ງກາງເດີ. ມ່ວງຄຳ ຜົນການຕັດສິນໄລ່ແກ່ ມຸມແດງ 4 ຕໍ່ 1 ສຽງ. ຄູ່ຕໍ່ໄປ ນາສົມຫວັງ ບ້ານຈິກ. ຂໍເຊີນຄະນະກອງທັງສອງທີມ ກຽມຂຶ້ນເວທີ. ເອົານ້ຳໄປໃຫ້ຜູ້ກີກິນໄດ້ ເປັນລົມໄດ້ປະບາບີດ. ເຫັນວ່າໄດ້ກຳລັງເຂົ້າບຳນານປີນີ້ ໄປປະກັນເປັນລົມເທິງໆບໍ່ໄດ້ເດ້. ສຳລັບກອງນ້ອຍ ຄູ່ຕໍ່ໄປອີກ ໂນນຫາດ ພົບກັບລອນຊາດ ກະກຽມໄວ້. ນາສົມຫວັງ ມຸມແດງ, ບ້ານຈິກ ມຸມຟ້າ. ໂອ້ ພໍ່ໃຫຍ່ຈຽງຄືເອົາມາປາບເຂົາແທ້. ນ້ອຍນ້ອງແລ້ງແອວແກວຄືເຈ້ນູນໄດ໋ນີ້ ປະຫວັດເຈ້ຄຳເຮົາ. ປະຊາສຳພັນເຖິງຄະນະນຳກອງບ້ານບົກເດີ ແລ້ວລະບໍ່ ມາພົວພັນທາງຄະນະກຳມະການແດ່ເນາະ ເພາະວ່າເປັນປະເພນີບໍ່ເລັ່ງຣີບ. ຄັນທັນກະ ເພາະວ່າກອງນ້ອຍເຮົາຍັງອີກຄູ່ໜຶ່ງເນາະ. ປະຊາສຳພັນຫາບ້ານບົກ. ຫຼານນ້ອຍລົງນີ້ເດີ ຈາກລົດເດີ ຢ້ານສາຍຟືນສາຍໄຟເດີ ຫຼານນ້ອຍເດີ ລົງ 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 ລົງ. ໄວ້ຂຶ້ນໄປຍັງໄກແທ້ນາສົມຫວັງ. ໂອ້ຍ ມື້ນີ້ບໍ່ມີຜູ້ຕີບາດນີ້. ລົງນຳແດ່ ພໍ່ໃຫຍ່ກີບອກ ບໍ່ລົງໃນນາສົມຫວັງຄືຫຼາຍຈັກກະດອກ. ລົງນຳແດ່ ຢ້ານໄມ້ຄ້ອນຫຍັງດອກ ມັນໂດດໃສ່ກັນ. ອ້າວ ວ່າຍນ້ຳມາທາງນີ້ກ່ອນເດີ ທີມນາສົມຫວັງເຮົາ. ຍຸກທີໜຶ່ງ. ພ້ອມ. ຍຸກທີສອງ. ເອົາບ່າວຢອງໄປໃຫ້ຄູກີແດ່ເດີ ລະເລັ່ງຂະໜາດໃດເດີ. ກອງຊົມກອງເຊຍເຮົາຍັງໜາແໜ້ນ. ຍຸກທີສອງຜ່ານໄປ. ສາມຍຸກເນາະ. ເອົາ ລໍຖ້າຜົນຕັດສິນຈາກກຳມະການ ວ່າຊິເຫັນເບື້ອງໃດເນາະ. ຜົນການຕັດສິນຈາກຄະນະກຳມະການທັງຫ້າທ່ານ ມູນຟ້າເປັນຝ່າຍຊະນະ. ບ້ານຕິດຊະນະ. ຄູ່ຕໍ່ໄປ ໂນນຫາດ ດອນຊາດ. ຮຽນເຊີນຄະນະກອງ ໂນນຫາດຢູ່ມຸມແດງ ດອນຊາດຢູ່ມຸມຟ້າ ກະກຽມເຊີນຂຶ້ນມາ. ໂນນຫາດມຸມແດງ ດອນຊາດມຸມຟ້າ. ຢູ່ໃສລະ? ເອົາ ຮຽນເຊີນເດີ ທາງບ້ານດອນຊາດເນາະ. ຖືວ່າກອງສາຍນ້ອຍ 45 ລົງ ແມ່ນຄູ່ສຸດທ້າຍເນາະ. ເນາະ ຟັງເອົາ ມັກໃຜ ພໍ່ໃຫຍ່ຄຳກໍມັກສີແດງ ພໍ່ໃຫຍ່ແສງກໍມັກສີຟ້າ ເຊຍນຳກັນໄປ. ເອົາ ຄະນະກຳມະການເຮົາພ້ອມ. ເປັນຫຍັງ? ໄວ້ໜ້າກ້ອງ ສະຫາຍຕີເບິ່ງໜ້າກ້ອງ ເຈົ້າໄດ້ຕີຄົນຫານະ ມຽງຄົນລະຂ້າງຢູ່. ກອງເຊຍ ກອງເຊຍເລີຍ. ໂນນຫາດ ອາຈານຕ້ອງເພິ່ນຢືນຍິ້ມຢູ່ທາງຫຼັງພຸ້ນ. ຂໍສຽງໂນນຫາດເດີ ບ້ານຊາດ. ໂອ້ ອັນບໍ່ຄົນຊິມາຕີບາດ ໃສ່ເສື້ອລາຍຄາບ. ໃຫ້ໂອກາດເພິ່ນກ່ອນ ພໍ່ໃຫຍ່ຄຸກກີ ໃຫ້ໂອກາດພໍ່ໃຫຍ່ຕີກ່ອນພຸ້ນ. ຊິກົ້ມໃສ່ກ້ອງເຖິງຢູ່ບໍ່ນີ້ບາດນີ້. ລູກຫຼານເຮົາຢ່າແຂນເວທີເດີ ຢ້ານເວທີມັນອັນນັ້ນເດີ ບໍ່ໃຫ້ແຂນເດີ ພີ່ນ້ອງເຮົາບໍ່ໃຫ້ແຂນເວທີເດີ. ໂຍນຢູ່ຫັ້ນໄປປິດນ້ຳຢູ່ ບອກນ້ຳດຳຢູ່. ຜົນການຕັດສິນໄລ່ແກ່ມຸມຟ້າ 4 ຕໍ່ 1 ສຽງ. ຖືວ່າສາຍກອງນ້ອຍເຮົາທີ່ໄດ້ເຂົ້າຮອບຮອງ ມີບ້ານໜອງແຕ້ໃຫຍ່, ມ່ວງຄຳ, ບ້ານຈິກ ແລະ ບ້ານດອນຊາດ ລໍຖ້າເນາະ. ກະເຂົ້າສູ່ການແຂ່ງຂັນປະເພດກອງໃຫຍ່ 46 ຫາ 55 ຄູ່ທີໜຶ່ງ ໄດ້ແກ່ ບ້ານບົກ ພົບກັບໂພນທອງເໜືອ. ຂໍ ຮຽນຊື່ນເນາະ ບ້ານບຸກ ໂພນທອງເໜືອ ບ້ານບຸກຢູ່ມຸມແດງ ໂພນທອງເໜືອຢູ່ມຸມຟ້າ. ບ້ານບຸກມຸມແດງ ໂພນທອງມຸມຟ້າ. ໂນນຫາດ ພໍໄວ້ວະ ພະຍາບານວັດຍິ້ມຢູ່ທາງນີ້. ໂອ້ຍ ບໍ່ໄດ້ຍິນສຽງບໍ່? ຂໍສຽງຕົບມືໃຫ້ພໍ່ບ້ານວັດແດ່. ດີແລ້ວທາງນີ້. ໂອ້ຍ ຄະນະນຳກອງສຽງໂນນຫາດເນາະ. ເອົາຕາມສະພາບມັນນັ້ນແຫຼະເນາະ ມັນແຄບ ເຮັດຈັ່ງໃດ? ຈັບກອງເບື້ອງຫຼັງເດີ. ຄະນະນຳຮັບຜິດຊອບຈັບກອງ ຈັບເບື້ອງຫຼັງ ເພາະວ່າມັນເວທີແຄບເນາະ. ຄູ່ຕໍ່ໄປ ກະກຽມໄວ້ ຊຸ້ງຊາຍ ພົບກັບໂນນຈຳປາ ກັບມ່ວງຄຳເນາະ ຊຸ້ງຊາຍກັບມ່ວງຄຳ ຄູ່ຕໍ່ໄປ. ໂອ້ ພໍ່ໃຫຍ່ເສີດອຸກໃຈແລ້ວ ບ້ານເພິ່ນບາດນີ້ ກອງຢູ່ກ່ອນເດີພີ່ນ້ອງເຮົາ. ພໍ່ໃຫຍ່ແວ່ນແກ້ວນີ້ກອງເພິ່ນງາມໆ ໄດ໋ເນາະ. ບໍ່ ເພິ່ນເຮັດເອງບໍ່ ພໍ່ໃຫຍ່ແວ່ນແກ້ວ? ເອົານຳຂ້ອຍຈັ່ງຍົກຢູ່ຕິ. ສຳລັບປະເພດກອງໃຫຍ່ມີສີ່ຄູ່ເນາະ ແປດຄະນະ. ຂໍສຽງໂພນທອງແດ່. ບ້ານບົກ ບ້ານບົກ ພໍກັນ. ຄະນະກຳມະການພ້ອມ. ຍົກທີສອງຜ່ານໄປ. ສົ່ງຊາຍ ມ່ວງຄຳ ກະກຽມໄປເດີ. ຝັ່ງແດງ ໄຟບ້ານຝັ່ງແດງ ຝັ່ງແດງໃນ. ກຳມະການຊິຍັງຫຍັບອອກແລ້ວ ເພິ່ນຊິຂຶ້ນງາໂພເພິ່ນກໍໄດ້. ໂອ້ ບໍ່ມີໃຜຍອມໃຜ. ຂໍສຽງໂພນທອງແດ່ ຂໍສຽງບ້ານບົກ. ຜົນການຕັດສິນ ກຳມະການທັງຫ້າທ່ານ ໄລ່ແກ່ມຸມຟ້າ 4 ຕໍ່ 1 ສຽງ. ຖືວ່າກອງໃຫຍ່ເຂົ້າຮອບລອງ ເປັນຄູ່ທຳອິດເນາະ ແມ່ນໂພນທອງເໜືອ. ໄປລໍຖ້າພົບລະຫວ່າງມ່ວງຄຳກັບຊົງຊາຍ ວ່າໃຜຊິໄດ້ພໍ້ກັນ. ໄວ້ດື່ມເຫຼົ້າໂທກໍເປັນຫຼັງໃສ່ກຳມະການຕິ ຢາກນຳຄືກັນ ແຕ່ວ່າແມ່ໃຫຍ່ບ້ານກໍຍິນແມ່ຕິ ເຫຼົ້າໂທເອົາມາແຍງຢູ່ນີ້. ໂອ້ຍ ເອົາມາໃຫ້ແມ່ບ້ານຍິນແມ່ຕິ ເອົາມາແຍງຢູ່ນີ້ ບໍ່ເບິດຈັກເທື່ອເດ້. ຍິນໃຫ້ພໍ່ບ້ານບັດແດ່ ນັ່ງອຸກນັ່ງເອົາຢູ່ນີ້. ບໍ່ແມ່ນແຕ່ຜູ້ເວົ້າດອກຢາກ ພໍ່ໃຫຍ່ຈຽງຄຳກໍຢາກຄືກັນ. ມ່ວງຄຳມຸມແດງ ຊົງຊາຍມຸມຟ້າ. ໄປເສີຈັດຈີເດີ ຢ່າໄດ້ເຂົ້ານ້ຳເດີ. ທາງຄະນະນຳບ້ານໃນວ່າເປັນຫ່ວງນຳປາເສີດວ່າຊັ້ນ ຊາບແລ້ວງານຊິໄດ້ສົ່ງນ້ຳ ລາວວ່າ ບໍ່ໃຫ້ຕີນຳເຂົາ. ຖືວ່າເປັນບ້ານພີ່ບ້ານນ້ອງເນາະ ຖືວ່າບ້ານຊຽງຊາຍ ຄັບ ບ້ານເພິ່ນມີເດ້ເນາະ ປີນີ້ເນາະ ຊົງຊາຍ ແຮມ 6 ຄ່ຳເນາະ 5 ຄ່ຳລົງອີຕຸກເນາະ ຊົງຊາຍ 5 ຄ່ຳບໍ່ໃຫຍ່ 5 ຄ່ຳໂຮມ. ກະຂໍເຊີນພີ່ເຊີນນ້ອງເຮົາໄປມ່ວນໄປຊື່ນເນາະ ທາງບ້ານຊົງຊາຍເນາະ ແຮມ 5 ຄ່ຳ ເພິ່ນກະມີບຸນບັ້ງໄຟຄືກັນ. ໂອ້ຍ ຜູ້ແຂງແຮງຄືມາໂຈມໃຫ້ແດ່ ເຮັດບາບພໍ່ໃຫຍ່ເສີດຈັກກະດອກ. ຢ້ານພໍ່ໃຫຍ່ເສີດໄດ້ເຂົ້ານ້ຳແຮງກວ່າເໝັງແລ້ວເນາະ. ໂອ້ຍ ໜາ 8 ເຊັນພຸ້ນກອງ. ເອົາດີໆເດີ ກວາດອອກລົດຊາຍຫັ້ນ ຖ້າມັນອັນນັ້ນ. ເຮັດບາບລາວໂພດເວີຍ. ຖືວ່າກອງຄູ່ນີ້ເນາະ ໜ້າຫັ້ນທໍ່ກັນ ແພ້ແຕ່ຫຸ່ນແຕ່ຮອຍຊື່ໆດອກພີ່ນ້ອງ. ວັດໜ້າບໍ່ໄດ້ທໍ່ກັນເປະ ແຕ່ວ່າມ່ວງຄຳນີ້ສູງຍາວເກົ່າດີ. ທາງບ້ານຊົງຊາຍເຮົາ ຄວນສ່ວນເຈົ້າຜູ້ອັນຜູ້ພີ ເພິ່ນຍັງວ່າພໍມີກະທາຍເບີປຶກຊຶງວ່າເນາະ. ມັກໃຜເຊຍໃຜພີ່ນ້ອງເຮົາມື້ນີ້. ຂໍສຽງແດ່. ທາງນອກເດີ ຄະນະກອງເຮົາຂໍສຽງນຳແດ່ຈັກໜ່ອຍເນາະ. ຄູ່ຕໍ່ໄປ ໂນນຈຳປາ ບ້ານດູ່ ກະກຽມ. ແມ່ໃຫຍ່ບ້ານຍິ້ມຢູ່ທາງນີ້. ຍົກທີສອງ ນັກກິລາພ້ອມ. ເອົາລົງໂດດການພ້າວ. ແນ່ ແນ່ ຢ່າເດມືເຂົາຕິ ເດກົດຄໍເຂົາກໍຈັກແຕ່ວ່າ. ຍົກສຸດທ້າຍ ຍົກທີສາມ. ຂໍສຽງເຊຍສົ່ງທ້າຍເດີ້ ມ່ວງຄຳ ມ່ວງຄຳ. ບໍ່ແມ່ນວ່າເຂົ້າຂ້າງຜູ້ເວົ້າເດ້ ສຽງເຊຍໄດ້ຍິນ ສຽງກອງຈັກຊິເປັນຈັ່ງໃດ ສຸດແຕ່ກຳມະການ. ຜົນການຕັດສິນຈາກຄະນະກຳມະການທັງຫ້າທ່ານໄດ້ແກ່ ມຸມແດງ 4 ຕໍ່ 1 ສຽງ. ໂນນຈຳປາ ບ້ານດູ່ ຮຽນເຊີນເນາະ ກະກຽມຄະນະກອງເສງຈາກໂນນຈຳປາເນາະ. ສຳລັບຄະນະກອງເສງທີ່ຕົກຮອບເນາະ ຖ້າວ່າຢາກເມືອ ກໍມາພົວພັນເອົາລາງວັນຊົມເຊີຍນຳທາງ ຄະນະກຳມະການເຮົາໄດ້ເດີ ຖ້າຢູ່ນຳກັນບໍ່? ເປັນເອກະພາບ ຖ້າຢູ່ນຳກັນກໍຖ້າກັນໄປ. ບ້ານດູ ເພິ່ນຂຶ້ນກ່ອນ ຢູ່ມຸມແດງເນາະ ມຸມແດງໂລດ ໃຫ້ເພິ່ນເອົາຂຶ້ນໂລດ ໂນນຈຳປາ ມຸມຟ້າ ເອົາຂຶ້ນເທື່ອລະອັນເດີພີ່ນ້ອງ ໃຫຍ່ເທົ່າກະດອກ. ທາງໃດເປັນທາງໃດນີ້? ບ້ານດູພີ້ບໍ່? ໂນນຈຳປາ ມຸມແດງບໍ່ຫັ້ນ? ເອົາຂຶ້ນຫັ້ນ ພໍ່ໃຫຍ່ທອງ ເອົາຂຶ້ນ ເອົາຂຶ້ນ ຍາກຂະໜາດ ຈັ່ງໃດເຈົ້າຂອງຊິຕີເຖິງນີ້ ໂອ້ຍ. ໃຜຢາກເຫັນທອງທ່າວັກກໍມາເບິ່ງເອົາຕອນນີ້ໂລດເດີພີ່ນ້ອງເຮົາ. ຄັນຜູ້ອື່ນກໍຊິໄປຫຍອກເດ້ ຜູ້ຂ້າຫຍອກໄດ້ສ່ຽວກັນ. ນ້ອຍກໍທອງທ່າວັກ ໃຫຍ່ກໍທອງທ່າວັກເນາະ ຢ້ານມັນບໍ່ຕາຍບໍ່? ໂອ້ ລາວຕໍ່ຂາຢູ່ ວາບໆ ແລ້ວເນາະ ລາວຕໍ່ຂາຂຶ້ນຢູ່. ລະວັງແດ່ເດີ ລູກຫຼານເຮົາຢູ່ທາງລົດຮຸນໄດນີ້ເດີ ເຄື່ອງສຽງນີ້ເດີ ສາຍຟືນສາຍໄຟເບິ່ງແດ່ ຜູ້ເປັນພໍ່ເປັນແມ່ເບິ່ງແດ່ ຢ້ານໃດເນາະ. ໂອ້ ໂອ້ ກຳມະການ ກຳມະການຢ້ານແຮງ ຕິກອອກຈາກເພິ່ນແດ່ ເພິ່ນວ່າ ເວທີເດີ ປີຕໍ່ໜ້າຫັ້ນພະຍາຍາມ ນີ້ວ່າກອງບໍ່ອ້ວນໄດ໋ນີ້ ກອງຫຸ່ນດີ ຄັນກອງອ້ວນນີ້ ໂອ້ຍ ຈະເບິ່ງ ພ້ອມນະບໍ່ທາງເວທີ? ກຳມະການພ້ອມ. ວ້າຍ ຊິໃສ່ຈັກເທື່ອກະດອກ. ໂອ້ຍ ເບິ່ງໜຶ່ງນີ້ແມ່ນອ້າຍ ເພິ່ນມານີ້ແມ່ນນ້ອງ ຈັກໜ່ອຍກໍເຊີນກອງຄອບຄົວອີກ ເພິ່ນຈະທອດ. ໂອ້ ມືກອງໂນນຈຳປາຂຶ້ນມາເຊັກຊາວກ່ອນເພິ່ນວ່າ. ຄົບສາມຍົກ. ໃຜວ່າມຸມຟ້າຊະນະ ຍົກມືຂຶ້ນ. ໃຜຈື່ໄວ້ເດີ ຂ້ອຍນັບເດີ. ໃຜວ່າມຸມແດງຊະນະ ຍົກມືຂຶ້ນ. ບັດນີ້ຂ້ອຍຊິຖ້າເຮໜ້າ ຄັນເພິ່ນບໍ່ຊະນະ ຜູ້ໃດຫຼາຍ. ຜົນການຕັດສິນຈາກຄະນະກຳມະການ ໄລ່ແກ່ມຸມແດງ 4 ຕໍ່ 1 ສຽງ. ຄູ່ຕໍ່ໄປ ຮອບກອງໃຫຍ່ແມ່ນຄູ່ສຸດທ້າຍ ໂພນທອງໃຕ້ ໂພນໃຫຍ່. ຂຶ້ນເວທີ. ເອົາ ພີ່ນ້ອງເຮົາຍັງໃຫ້ຄວາມຊົມກອງເຊຍຍັງແໜ້ນໜາ ຖືວ່າຮອບສອງ ເບິດຄູ່ນີ້ເຮົາຈະກັບໄປຮອບສອງ ຮອບຮອງຊະນະເລີດ ປະເພດກອງນ້ອຍ ແຂ່ງຂັນເນາະ. ພໍ່ໃຫຍ່ທອງ ກອງຊະນະກໍແບກຜູ້ດຽວຕິ ໄປໃສລະ? ພໍໃຫ້ຫຍອກແຕ່ພໍ່ໃຫຍ່ທອງ ໄປບ້ານໃດກໍດີ. ໂພນທອງໃຕ້ ບ້ານໂພນໃຫຍ່. ຖືວ່າເຮົາຈັດການແຂ່ງຂັນສຳລັບປີນີ້ ກອງກໍບໍ່ໄດ້ປຽບເສຍປຽບກັນເທົ່າໃດເນາະ ເພາະວ່າເຮົາໄດ້ກຳນົດເອົາ ມຸມຟ້າ ບ້ານໂພນໃຫຍ່ ມຸມແດງ ໂພນທອງໃຕ້. ອັນລົດຢູ່ທາງສາລາໂຮງທຳເນາະ ຫຍັບອອກໃຫ້ແດ່ ເພາະວ່າເພິ່ນຈະໄດ້ພາລູກຫຼານໄປໂຮງໝໍ. ແມ່ນລົດອາຈານບໍ່? ລົດຄັນບັ້ງໄຟຫັ້ນບໍ່? ສາມເອີຍ ເອົາລົດຖອຍອອກໃຫ້ເພິ່ນແດ່ຫັ້ນນະ ເພິ່ນຊິພາລູກຫຼານໄປໂຮງໝໍເນາະ ບໍ່ສຳບາຍ ກໍລົດເຮົາຫັ້ນລະ. ຂໍສະຖານທີ່ນຳລູກຫຼານເຮົາຫັ້ນ ກະແຈນຳໃຜເອົາອອກແດ່ຫັ້ນ ລົດເຮົາຫັ້ນລະຖອຍອອກ. ພໍ່ໃຫຍ່ລາວຊິເອົາລົດອອກເນາະ ໝໍ້ໄຟເບິດອີກ ບາດນີ້ແຮງຄັກ. ຊຸກເອົາ ຊຸກເອົາ ເພາະວ່າເປັນການຮີບດ່ວນເນາະ ມືກອງເພິ່ນເປັນວິນເນາະ ມືກອງເປັນວິນ ຂອງພໍ່ໃຫຍ່ເຮົາ. ພໍ່ໃຫຍ່ບ້ານໃດແດ່ ເພິ່ນບໍ່ບອກບ້ານຊ້ຳ. ເບິ່ງກັນເດີ ຊຸກເອົາ ລັດ ຊຸກເອົາ ຊຸກເອົາ ຫາແຮງງານເຮົາຫຼາຍຢູ່ດອກ ຊຸກເອົາ. ເຊຍຢູ່ເດີ ເພາະວ່າແຈ້ງເດີ ມາເຊຍຢູ່ເດີ. ບ້ານແກ່ງກາງ ແຕ່ທີ່ເປັນແກ່ງກາງ ແມ່ນບໍ່ອາຈານ? ແກ່ງກາງ ແກ່ງກາງ. ກອງຄູ່ນີ້ແມ່ນການພົບກັນລະຫວ່າງບ້ານໂພນທອງໃຕ້ຢູ່ມຸມແດງ ບ້ານໂພນໃຫຍ່ຢູ່ມຸມຟ້າເນາະ. ພໍ່ໃຫຍ່ເຕີມ ຕຳເທົ່າໃດຍັງຮ້ອນລົງຕົວນັ້ນ. ໂອ້ຍ ອັນແພ້ຊະນະເປັນເກມກິລາ ເປັນການແລກປ່ຽນເນາະ ການແລກປ່ຽນວັດທະນະທຳ ແລ້ວກະການໄປມາຫາສູ່ລະຫວ່າງພີ່ຫວ່າງນ້ອງເດີ ພີ່ນ້ອງເຮົາເນາະ. ຖືວ່າການແຂ່ງຂັນສຳລັບມື້ນີ້ ກະຖືວ່າປະສົບຜົນສຳເລັດໃຫ້ການຕ້ອນຮັບ ແລ້ວກະມີພີ່ນ້ອງເຮົາມາຊົມມາເຊຍເປັນຈຳນວນຫຼວງຫຼາຍເນາະ. ກຳມະການບົນເວທີພ້ອມແລ້ວບໍ່? ເບິ່ງພໍ່ບ້ານບ້ານໂພນເດີ ຫາຢາດົມໄວ້ນີ້ເດີ. ເພິ່ນເຫຼືອໃຈ ເພິ່ນວ່າ ເພິ່ນເດຊະ ພະຍາບານ ເພິ່ນວ່າ. ຍຸກທີໜຶ່ງຜ່ານໄປ. ຍຸກທີສອງ ເວທີພ້ອມ. ກອງເຊຍຫຼາຍ. ຂໍທາງແດ່ເດີ ຂໍທາງລົດອອກແດ່ເດີ ເພິ່ນຈະໄດ້ເອົາລູກເອົາຫຼານໄປໂຮງໝໍເດີ ຫຍັບທາງໃຫ້ແດ່ ຄະນະຮັບຜິດຊອບເນາະ ກຳລັງເຮົາ ອັນນັ້ນ ເຄຍທາງໃຫ້ແດ່ຫັ້ນ ເອົາລົດອອກຫັ້ນເນາະ ເຄຍທາງໃຫ້ແດ່ເດີ. ຄົບສາມຍົກ ຂໍສຽງບ້ານໂພນແດ່ ໂພນທອງ ພໍປານກັນ ແລ້ວແຕ່ກຳມະການ. ເອົາ ອົດໃຈລໍ ຫວຍຊິອອກບາດນີ້ ຄູ່ສຸດທ້າຍ ເລກທີ່ອອກໄດ້ແກ່ ມຸມແດງ. ກໍຖືວ່າການແຂ່ງຂັນຜ່ານໄປ ເອົາເປັນຮອບທີໜຶ່ງ ຮອບທີສອງ ເປັນຮອບຮອງຊະນະເລີດ ກອງນ້ອຍ ໜອງແຕ້ໃຫຍ່ ພົບມ່ວງຄຳ. ຂໍເຊີນທ່ານໜອງແຕ້ໃຫຍ່ຂຶ້ນເວທີ ມ່ວງຄຳມຸມແດງ ໜອງແຕ້ໃຫຍ່ມຸມຟ້າ. ກອງເຊຍຫຼາຍ ກອງເຊຍ ເຊຍກອງ. ຂໍສຽງນຳເດີ ເຄື່ອງສຽງເດີ. ໜອງແຕ້ໃຫຍ່ມຸມຟ້າ ມ່ວງຄຳມຸມແດງ. ຖ້າເພິ່ນເອົາກ້ອງລົງກ່ອນຄາວໜຶ່ງ. ຊະນະແລ້ວເອົາລົງຍາກ. ຮອບຮອງຊະນະເລີດເນາະ ມ່ວງຄຳ ມຸມແດງ ໜອງແຕ້ ມຸມຟ້າ. ຄູ່ທີສອງ ກຽມໄວ້ ບ້ານຈິກ ພົບລອດຊາດເນາະ. ເອົາ ຈັ່ງໃດກະອາກາດເປັນໃຈເຮົາຢູ່ດອກມື້ນີ້ ຖ້າຊົມຖ້າເຊຍນຳກັນເນາະ. ຜ່ານໄປແລ້ວ ຮອບທີໜຶ່ງ ຮອບຮອງ ມາເຂົ້າສູ່ຮອບຮອງຊະນະເລີດ ປະເພດກອງນ້ອຍ. ເອົາທ່ຽງໆເດີ ຈັນໂປ້ເດີ ເບິ່ງຕີນກ້ອງ. ປີນີ້ມາພໍ້ກັນອີກແລ້ວ ໜອງແຕ້ເນາະ ໜອງແຕ້ໃຫຍ່. ເຄື່ອງສຽງເດີ ຂໍອະນຸຍາດນຳເດີ ນຳພີ່ນຳນ້ອງເຮົາ ເອົາລົງໃຫ້ແດ່. ເຄື່ອງສຽງ ເຄື່ອງສຽງ ຄະນະຮັບຜິດຊອບເນາະ ເຮົາເບິ່ງໃຫ້ແດ່ ຄວັກເພິ່ນໃຫ້ແດ່ ຂໍນຳເພິ່ນແດ່ຈັກໜ່ອຍ. ເພາະວ່າມັນຊິຟັງສຽງກອງບໍ່ໄດ້ໄດ໋ນີ້. ເຄື່ອງສຽງ ເຄື່ອງສຽງ ໄປບອກກັນເດີ ທາງຄະນະກຳມະການເຮົາ ຂໍນຳເພິ່ນກ່ອນຈັກໜ່ອຍ ຈັ່ງມ່ວນກັນ. ປ້ອງກັນເອີຍ ໄປໃສບໍ່ໄດ້ ໄປຄວັກເຄື່ອງສຽງທາງນອກໃຫ້ແດ່ນີ້ ຜູ້ນີ້ບໍ່ໄດ້ຍິນຫຍັງໃດ໋ນີ້. ສຽງກອງທາງນອກກໍຂໍອະນຸຍາດນຳພີ່ນຳນ້ອງເຮົາເນາະ ເຂົ້າສູ່ການແຂ່ງຂັນກ່ອນ ຂໍຄວາມສະຫງົບນຳ. ຂໍສຽງໜອງແຕ້ເດີ ມ່ວງຄຳ ມ່ວງຄຳ. ຮຽບຮ້ອຍ ສຽງເຊຍສະເໝີກັນ. ຍົກທີສອງຜ່ານໄປ. ໃຜມັກໃຜໃນໃຈ ຈັ່ງຊິເຊຍ ຈັ່ງຊິເລົ້າໃຈ ຈັ່ງທ່ານຜູ້ຊົມ. ສາມຍົກພໍດີ. ຟັງ ຟັງ ຊິຖາມ ໃຜວ່ານ້ຳເງິນຊະນະ ຍົກມືຂຶ້ນ. ໜຶ່ງ ສອງ ສາມ. ໃຜວ່າມຸມແດງຊະນະ ຍົກມືຂຶ້ນ. ໂອ້ ແລ້ວແຕ່ກຳມະການເດີ. ຜົນການຕັດສິນຈາກຄະນະກຳມະການທັງຫ້າທ່ານ ໄດ້ແກ່ມຸມແດງ ຊະນະ 4 ຕໍ່ 1 ສຽງ ຖືວ່າມ່ວງຄຳເຂົ້າໄປລໍຊິງຊະນະເລີດ. ຄູ່ຕໍ່ໄປ ໂນນຈຳປາ ໂພນທອງໃຕ້ ແມ່ນບໍ່? ກໍບໍ່ແມ່ນເດີ ກອງໃຫຍ່ເພິ່ນເປີດເບິ່ງໜ້າບິດ. ບ້ານຈິກ ລອນຊາດ ກອງນ້ອຍ ເປີດໄວ້ໃໝ່ໆ ໃຫ້ອ່ານບໍ່ໄດ້ພີ່ນ້ອງ ຂໍອະໄພນຳທ່ານຜູ້ຊົມຫຼາຍໆ. ເອົາກອງນ້ອຍໃຫ້ເບິດກ່ອນເນາະ. ລອນຊາດ ມຸມແດງ, ບ້ານຈິກ ມຸມຟ້າ. ເອົາ ຂໍຄວາມສະຫງົບນຳເດີ ກອງເດີ. ລອນຊາດ ມຸມແດງ, ບ້ານຈິກ ມຸມຟ້າ. ເນາະ ຖືວ່າຮອບຮອງຊະນະເລີດ ຄູ່ທີສອງ ປະເພດກອງນ້ອຍ ພົບກັນລະຫວ່າງບ້ານດອນຊາດ ມຸມແດງ, ບ້ານຈິກ ມຸມຟ້າເນາະ. ຍົກທີໜຶ່ງຜ່ານໄປ ຍົກທີສອງ. ຖືວ່າຍົກທີສາມ ຍົກສຸດທ້າຍເນາະ ບັດນີ້ເນາະ ພົບກັນລະຫວ່າງບ້ານຊາດກັບບ້ານຈິກເນາະ. ຄົບສາມຍົກ ຂໍສຽງບ້ານຈິກເດີ ລອນຊາດ ລອນຊາດ. ລຸ້ນກັນບັດນີ້ ໃຜຊິໄດ້ເຂົ້າໄປຊິງຊະນະເລີດກັບມ່ວງຄຳ. ຜົນການຕັດສິນຈາກຄະນະກຳມະການ ໄລ່ແກ່ມຸມຟ້າ 4-2 ຖືວ່າກອງນ້ອຍແມ່ນບ້ານຈິກໄປຊິງຊະນະເລີດກັບມ່ວງຄຳ. ປະເພດກອງໃຫຍ່ ຄູ່ທີໜຶ່ງ ໂພນທອງເໜືອ ມ່ວງຄຳ. ເຮົາກໍຊິໄດ້ຈຸຕິລົງສ່ຳນີ້ກ່ອນເດີ ໃນການໄລຟ໌ສົດສຽງກອງໃນມື້ນີ້. ມ່ວງຄຳມຸມແດງ ໂພນທອງມຸມຟ້າ.